ນວຽງຈັນທາງດ່ວນເລກທີ 1 ຈະສ້າງໂຮງຮຽນວິທະຍາໄລເທັກນິກທາງລົດໄຟ, ເປີດນຳໃຊ້ເສັ້ນທາງໃໝ່ຈາກແຂວງຫຼວງພະບາງໄປເຖິງປະເທດໄທ. ສະບາຍດີທ່ານຜູ້ຊົມ, ມື້ນີ້ມາສະເໜີເລື່ອງທີ່ຈະສ້າງທາງດ່ວນຈາກເຂດເສດຖະກິດພິເສດບຶງທາດຫຼວງ ໄປຫາເຂດດົງໝາກຄາຍ ທີ່ມີຄວາມຍາວ15.3 ກິໂລແມັດ. ຕາມການລາຍງານຈາກພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ເມືອງໄຊເສດຖາ, ເມືອງໄຊທານີ ໄດ້ແຈ້ງເຖິງຄວາມຄືບໜ້າຂອງໂຄງການທາງດ່ວນ ແລະ ການໃຊ້ແທນໃຫ້ຜູ້ທີ່ຖືກຜົນກະທົບຈາກໂຄງການດັ່ງກ່າວ. ທ່ານ ບຸນຈັນ ແກ້ວສີທຳມາ ຮອງຜູ້ອຳນວຍການໂຍທາທິການ ແລະ ຂົນສົ່ງ ກ່າວວ່າ ພົນລະເມືອງໃນນະຄອນຫຼວງວຽງຈັນໄດ້ເພີ່ມຂຶ້ນເກືອບ1 ລ້ານຄົນ ແລະ ມີຍານພາຫະນະຂັບຂີ່ເຖິງ800,000 ຄັນ, ໄດ້ສ້າງໃຫ້ການສັນຈອນແອອັດຕາມທ້ອງຖະໜົນ. ສະນັ້ນຈຶ່ງໄດ້ເລີ່ມມີແຜນການ ຫຼື ໂຄງການສ້າງທາງດ່ວນນີ້ຂຶ້ນ ແລະ ເອີ້ນວ່າທາງດ່ວນເລກທີ 1. ສະເພາະເມືອງໄຊທານີ, ໂຄງການດັ່ງກ່າວຢູ່ໃນ53 ເອັກຕາ, ຜ່ານ183 ຕອນທີ່ດິນ ແລະ 31 ຫຼັງຄາເຮືອນຂອງປະຊາຊົນ ແລະ 80%ປະຊາຊົນກໍເຫັນດີຕົກລົງຈະຮັບຄ່າຊົດເຊີຍ. ປັດຈຸບັນຍັງອີກ10%ຜູ້ທີ່ເປັນເຈົ້າຂອງທີ່ດິນຍັງບໍ່ທັນຕິດຕໍ່ຫາພະນັກງານເຈົ້າໜ້າທີ່. ທ່ານ ບຸນຈັນ ຈາຊົວ ເກົ່າ ເມືອງໄຊທານີ ຍັງກ່າວວ່າ ທາງການຈະເລີ່ມສ້າງສັນຍາໃຊ້ແທນຄ່າຊົດເຊີຍໃຫ້ຜູ້ທີ່ຖືກຜົນກະທົບ ແລະ ທ່ານ ບຸນປິງ ປັນຍາຈິດ ເຈົ້າເມືອງໄຊເສດຖາ ກ່າວວ່າ ໂຄງການທາງດ່ວນໄດ້ກະທົບກັບ12 ບ້ານ, 115 ອາຄານ ແລະ 584 ທີ່ດິນ, ລວມເນື້ອທີ່20,230 ເອັກຕາ. ຜູ້ທີ່ຖືກຜົນກະທົບທັງໝົດ90%ເຫັນດີຈະຮັບຄ່າຊົດເຊີຍ. ເສັ້ນທາງດ່ວນດັ່ງກ່າວຈະເລີ່ມຕົ້ນຈາກເມືອງໃໝ່ທີ່ບຶງທາດຫຼວງ, ຜ່ານຕະຫຼາດຫົວຂົວ, ຕະຫຼາດອານຈີ, ທາງ450 ປີ ແລະ ທາງເລກທີ 13ໃຕ້ ໄປສຸດທີ່ດົງໝາກຄາຍ, ເປັນທຶນທັງໝົດ200 ລ້ານໂດລາສະຫະລັດ, ສຳປະທານ50 ປີ, ໂດຍແມ່ນ AIDC ເຂົາເອີ້ນວ່າ Authority Contracted Asia Investment Development and Construction Sole Company. ສະບາຍດີ. ສະບາຍດີທ່ານຜູ້ຊົມ, ລັດຖະບານ ສປປ ລາວ ຄາດຄະເນວ່າຕ້ອງການ1,000 ຄົນ ທີ່ຈະປະກອບເປັນພະນັກງານເຮັດວຽກໃນເມື່ອໂຄງການທາງລົດໄຟລາວ-ຈີນສຳເລັດ. ສະນັ້ນທາງລັດຖະບານຈຶ່ງມີແຜນຈະສ້າງໂຮງຮຽນວິທະຍາໄລເທັກນິກທາງລົດໄຟ Railway Vocational Technical College ທີ່ ສປປ ລາວ ໂດຍການຊ່ວຍເຫຼືອຈາກລັດຖະບານຈີນ. ປັດຈຸບັນໂຄງການກຳລັງແຜນອອກແບບ ກະວ່າຈະເລີ່ມສ້າງໃນທ້າຍປີ 2019 ນີ້ເອງ. ທາງກະຊວງສຶກສາທິການ ແລະ ກິລາ ໄດ້ຈັດສົ່ງນາຍຄູສອນ30 ຄົນໄປຝຶກອົບຮົມເພື່ອປະກອບເຂົ້າໃນໂຮງຮຽນດັ່ງກ່າວ. ທ່ານ ກົງສີ ແສງມະນີ ຮອງລັດຖະມົນຕີກະຊວງສຶກສາທິການກ່າວວ່າ ສະເລ່ຍທາງລົດໄຟໄລຍະ1 ກິໂລແມັດ ຕ້ອງການພະນັກງານເຮັດວຽກ15 ຄົນ, ລວມທັງນັກວິຊາການ, ນັກເທັກນິກ ແລະ ວຽກຄອມພິວເຕີໃຫ້ມີຄວາມຊຳນານ. ໂຄງການໂຮງຮຽນດັ່ງກ່າວຈະລວມມີຫົກຄອສ ຫຼື ຫົກວິຊາຮຽນ ແລະ ຈະຮັບເອົານັກຮຽນ300 ຄົນຕໍ່ປີ, ສາມາດສ້າງພະນັກງານອອກຮັບໃຊ້ໃນວຽກງານຕ່າງໆໄດ້ທົ່ວເຖິງ. ສະບາຍດີ. ເປີດນຳໃຊ້ເສັ້ນທາງໃໝ່ທີ່ເລີ່ມຈາກຫ້ວຍໂກນ ອຳເພີສະເຫຼີມກຽດ ຈັງຫວັດນ່ານ ປະເທດໄທ ໄປເຖິງບ້ານຊຽງແມນ ເມືອງຫົງສາ ແຂວງຫຼວງພະບາງ ຊຶ່ງມີຄວາມຍາວ114 ກິໂລແມັດ, ມູນຄ່າກໍ່ສ້າງ1,977 ລ້ານບາດໄທ, ຊຶ່ງໄດ້ຮັບທຶນຈາກອົງການພັດທະນາເສດຖະກິດກັບປະເທດເພື່ອນບ້ານ ຫຼື NEDA ເປັນທຶນກູ້ຢືມ1,581.60 ລ້ານບາດ ໃນໄລຍະເວລາ10 ປີ. ອີກ395.40 ລ້ານບາດ ເປັນເງິນຊ່ວຍເຫຼືອລ້າໃຫ້ ສປປ ລາວ. ເສັ້ນທາງດັ່ງກ່າວສວຍງາມລຽບໄປຕາມພູຜາປ່າໄມ້, ເປັນເສັ້ນທາງທີ່ເຊື່ອມໂຍງປະເທດໄທກັບເມືອງມໍລະດົກໂລກຫຼວງພະບາງ, ຈະອຳນວຍຄວາມສະດວກໃຫ້ນັກທ່ອງທ່ຽວ ກໍຄືປະຊາຊົນທັງສອງຊາດລາວໄທຍິ່ງຂຶ້ນ.